ເວົ້າແທ້ໆເດີ້ ເປັນເມຍຫຼວງນີ້ນະ ຕ້ອງມີນິໄສເມຍນ້ອຍອະ ຕິດຢູ່ໃນຫັ້ນ. ເພາະຫຍັງ? ເພາະວ່າຜູ້ຊາຍນີ້ເດີ້ ເຂົາອະ ບໍ່ໄດ້ມັກຄົນທີ່ມີຄວາມຮັບຜິດຊອບ, ມັກຄົນນິໄສດີ, ມັກຄົນທີ່ຮຽບຮ້ອຍ, ມັກຄົນທີ່ເຮັດໜ້າທີ່ແມ່ທີ່ດີ, ເມຍທີ່ດີຢູ່ຫໍຢູ່ເຮືອນດອກ. ເຂົາບໍ່ໄດ້ມັກແບບນັ້ນເນາະ. ເຂົາມັກຜູ້ຍິງແລັດ, ມັກຜູ້ຍິງທີ່ແຕ່ງໂຕ, ມັກຜູ້ຍິງທີ່ຮັກໂຕເອງ, ມັກຜູ້ຍິງທີ່ລ້າງຫອຍໄວ້ຖ້າຜູ້ຊາຍເນາະ. ຜູ້ຊາຍເຂົາມັກແບບນັ້ນ. ສະນັ້ນ ເຮົາອະຈະຕ້ອງມີຈະລິດຂອງເມຍນ້ອຍຢູ່ໃນຫັ້ນ. ຢ່າສູ່ໄປເວົ້າດ່າໃຫ້ກັບຜົວວ່າ ເປັນຫຍັງຂ້ອຍດີຂະໜາດນີ້ ເປັນຫຍັງເຈົ້າຄືໄປຫາອີນອກ? ເພາະວ່າອີນອກນີ້ນະ ໃນຊີວິດຂອງມັນນີ້ນະ ມັນບໍ່ເຄີຍທີ່ຈະຄິດເຮັດວຽກຫຍັງເລີຍນະ. ມັນມີແຕ່ແຕ່ງໜ້າແຕ່ງຕາ ແຕ່ງຕົວ ຂັດໂຕເອງຫອມໆເນາະ ເຮັດເລັບເຮັດຫຍັງທຸກຢ່າງເນາະ ລ້າງຫອຍຖ້າຜົວເຂົ້າມາແລ້ວຖັງຢ່າງດຽວເນາະ. ອັນອື່ນນີ້ນະ ມັນບໍ່ໄດ້ແຄ ມັນບໍ່ໄດ້ສົນໃຈເນາະ. ຄືມັນຈະເປັນຝ່າຍທີ່ເຂົ້າໃຈຜົວເຮົາແຫຼະ ເຂົ້າໃຈແຫຼະ ເປັນຄົນນິໄສດີ ເປັນຄົນທີ່ປອບໃຈຜູ້ຊາຍຕະຫຼອດ ຄອຍວາງສະເໜ່ໃສ່ຜົວເຮົາ ແລ້ວກໍພະຍາຍາມເຮັດຕົວເອງດີທີ່ສຸດ. ອັນນີ້ມັນບໍ່ແປກເດີ້ ທີ່ວ່າຜູ້ຊາຍນີ້ນະ ເຂົານີ້ນະ ອອກໄປທາງນອກແລ້ວເຂົາຕິດ ມັນເປັນເລື່ອງທຳມະດາ. ສ່ວນກັບມາຫໍມາເຮືອນນີ້ ປະໂທ ບໍ່ຈັກລູກ ບໍ່ຈັກເຕົ້າ ບໍ່ຈັກຂີ້ ບໍ່ຈັກຍ່ຽວເນາະ ເມຍກໍບໍ່ຈັກ ບໍ່ໃສ່ເສື້ອຊ້ອນເນາະ ນຸ່ງສິ້ນແຕ້ມ ຍ່າງເລາະໄປເລາະມາ ຄືຊິໃຫ້ຜົວເຂົ້າໃຈເນາະ. ຜົວມັນບໍ່ໄດ້ຢາກເຂົ້າໃຈເຮົາດອກ. ຜົວອະ ມັນມີບ່ອນໃດທີ່ວ່າມັນມີຄວາມສຸກເນາະ ບ່ອນໃດໃຫ້ຄວາມສຸກ ໃຫ້ຄວາມຕື່ນເຕັ້ນ ມັນກໍໄປບ່ອນຫັ້ນ. ມັນບໍ່ໄດ້ຕ້ອງການໃຫ້ເຮົາເປັນອີທາງນອກ ແຕ່ມັນຕ້ອງການໃຫ້ເຮົາເປັນອີຜີບ້າຢູ່ໃນເຮືອນນັ້ນແຫຼະເນາະ. ແລ້ວມັນກໍໄປຫາຄວາມສຸກທາງນອກ ໂດຍທີ່ມັນບໍ່ແຄຄວາມຮູ້ສຶກຂອງເຮົາ. ມັນກໍບໍ່ຮູ້ວ່າມັນຫຼົງອີເມຍນ້ອຍນີ້ນະ ຕັ້ງແຕ່ເວລາໃດໄປແລ້ວເນາະ. ແຕ່ມັນລະເຂົ້າໃຈວ່າເຮົານີ້ນະເປັນນາງມານຮ້າຍ ເຮົາກໍດ່າ ເຮົາກໍໂທນຳຈຸກຈີ້ຈຸກຈີ ດ່າຜົວວ່າຜົວບໍ່ມີຄວາມຮັບຜິດຊອບ ບໍ່ຮູ້ກັບຫໍກັບເຮືອນ ເຮົາກໍເວົ້າໄປ ແຕ່ຜູ້ຊາຍເຂົາບໍ່ໄດ້ເຂົ້າໃຈ. ເຂົາລະຄິດວ່າ ເຂົາໄປສ່ຳນີ້ໜຶ່ງເນາະ ຄືບໍ່ເບິ່ງຕົວເອງແດ່ ເຂົາກໍຢາກເວົ້າ ແຕ່ເຂົາກໍບໍ່ກ້າເວົ້າເນາະ. ຜູ້ຍິງເຮົານີ້ນະ ເຮົາຈຶ່ງຄ່ອຍຄວນມີນິໄສຂອງເມຍນ້ອຍ. ຖ້າຜົວທ່ຽວ ທ່ຽວໂລດນະ. ຖ້າຜົວທ່ຽວ ເຈົ້າກໍໄປທ່ຽວໂລດ. ຖ້າຜົວບໍ່ແຄລູກເດ ເຈົ້າຊິໄປແຄລູກເຮັດຫຍັງເນາະ? ບໍ່ຕ້ອງແຄ ໄປແຂ່ງກັບມັນໂລດເນາະ. ຊາດນີ້ເດີ ຢ່າປ່ອຍໃຫ້ແຕ່ຜູ້ຊາຍເຮັດໃສ່ເຮົາ ແລ້ວເຮົາອົດເອົາ ເຮົາອົດທົນ. ດຽວຊາດໜ້ານະ ກຳກໍຊິມາຕອບສະໜອງກັນອີກນະ ຊິມາເຈີກັນອີກ. ຊາດນີ້ນະ ເຂົາເຮັດຊົ່ວກັບເຮົາ ເຮົາກໍເຮັດຊົ່ວກັບຄືນໃສ່ເຂົາໂລດ. ເຂົາຮ້າຍເຮົາ ເຮົາຮ້າຍເຂົາ, ເຂົາດ່າເຮົາ ເຮົາດ່າຄືນເນາະ, ເຂົາຫຼິ້ນ ເຮົາຫຼິ້ນຄືນເນາະ. ໃຫ້ມັນໝົດເວນໝົດກຳແຕ່ຊາດນີ້ໄປເນາະ, ຊາດໜ້າບໍ່ຕ້ອງມາເຈີກັນອີກເນາະ. ສະນັ້ນຢ່າສູ່ໄປທົນເນາະ, ຢ່າສູ່ໄປເຂົ້າໃຈວ່າກູເປັນເມຍຫຼວງນີ້ນະ ກູຕ້ອງດີ ກູຕ້ອງນິໄສດີ ຮັບຜິດຊອບທຸກຢ່າງ ເປັນແມ່ບ້ານທີ່ດີ ເປັນເມຍທີ່ດີ ເປັນແມ່ຂອງລູກທີ່ດີ ຢູ່ໃນຫໍຢູ່ໃນເຮືອນ ໂດຍທີ່ລືມດູແລຕົວເອງໄປເນາະ. ປ່ອຍໃຫ້ຕຸ້ຍ ປ່ອຍໃຫ້ດຳ ປ່ອຍໃຫ້ຕົວເອງຊ່ອງຄອດແຫ້ງເນາະ, ປ່ອຍໄປໂລດເນາະ. ຜູ້ຊາຍເຂົາບໍ່ໄດ້ເຂົ້າໃຈດອກ, ສຸດທ້າຍເຂົາກໍໄປຫາກິນທາງນອກ. ຖາມແທ້ໆເນາະ, ຖ້າເຮົາເປັນຜູ້ຊາຍນະ ເຮົາຊິເລືອກຜູ້ໃດ ລະຫວ່າງອີອັນໜຶ່ງເປັນນາງມານຮ້າຍຢູ່ຫໍຢູ່ເຮືອນ ທັງຕຸ້ຍທັງດຳ ທັງດ່າຄົນເປັນ ທັງເໝັນຍ່ຽວ, ແຕ່ອີທາງນອກອະ ແຕ່ງຕົວງາມໆເນາະ, ເວົ້າກໍເວົ້າດີເວົ້າມ່ວນເນາະ, ສ້າງແຕ່ຄວາມຕື່ນເຕັ້ນໃຫ້ເຮົາ. ຖາມແທ້ ຖ້າເຮົາເປັນຜູ້ຊາຍ ເຮົາຊິເລືອກໃຜ?